ກາບສະບາຍດີ ທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ ມາພົບພໍ້ກັບສາວນາງບ້ານດົງບັກແງວອີກແລ້ວ. ວັນນີ້ຫາ ສາວນາງກະຊິຖ່າຍໃຫ້ພີ່ໃຫ້ນ້ອງເບິ່ງ ຊິໂທຫານ້ອງກະແຕເພິ່ນຍາມແລງໆ ພໍ່ແມ່ພີ່ນ້ອງ ວ່າເພິ່ນກິນເຂົ້າກັບຫຍັງເນາະ. ສາວນາງກະຄິດຮອດຄິດເຖິງເພິ່ນນັ້ນແຫຼະ ຖາມເພິ່ນວ່າເປັນຈັ່ງໃດ ຢູ່ດີມີແຮງບໍ່ ຂາເພິ່ນກະດີຂຶ້ນບໍ່ ຫຼືເປັນຈັ່ງໃດເນາະ. ສາວນາງກະຊິຖາມຊິໄຖ່ໃຫ້ພີ່ໃຫ້ນ້ອງເບິ່ງນຳກັນ ວ່າເປັນຈັ່ງໃດນ້ອງກະແຕເພິ່ນ ພໍ່ແມ່ພີ່ນ້ອງ. ກະເພິ່ນເມືອກະຄິດຮອດກັນແຫຼະເນາະ ເພາະວ່າເຮົາກະຍາກນຳລູກນັ້ນແຫຼະ ພໍ່ແມ່ພີ່ນ້ອງ. ສາວນາງກະໄດ້ ກະເລີຍບໍ່ຄ່ອຍໂທຫານ້ອງເພິ່ນ. ມື້ນີ້ສາວນາງກະຊິໂທເບິ່ງ ໂທຫຼິ້ນນຳນ້ອງເພິ່ນ ເພາະວ່າສາວນາງກະອົນນຳນ້ອງໝວຍເພິ່ນບໍ່ສຳບາຍແຫຼະ. ມື້ອື່ນສາວນາງກະຄືຊິໄດ້ໄປຕໍ່ຢາອີກແລ້ວນີ້ ພໍ່ແມ່ພີ່ນ້ອງ ເພາະວ່າອາການຂອງເພິ່ນກະດີຂຶ້ນແລ້ວ. ໄປຊັ້ນແຫຼະ ສາວນາງຊິໂທຫານ້ອງກະແຕເພິ່ນ ຊິໂທຕິດບໍ່ ຫຼືແນວໃດ? ນີ້ ໂທຕິດ. ໂອ້ ເປັນຈັ່ງໃດ? ກຳລັງນັ່ງຫຼິ້ນ ຊິໂທຫາເຈົ້ານີ້ແຫຼະ ໂທຖາມເບິ່ງ. ແມ່ເຫັນບໍ່ໃບອັນນັ້ນນະແມ່? ໃບຫຍັງ? ໃບກວດຫະ? ໂດຍ ເຫັນຫັ້ນແຫຼະວ່າຊິຈູດຖິ້ມຢູ່. ເວົ້າວ່າ ໂອ້ຍ ເພິ່ນຄາແຕ່ນະ ສະບາຍດີແດ່ລູກ. ໂດຍ ສະບາຍດີ. ໂດຍ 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 ໂທຄຸຍກັບນ້ອງເພິ່ນ ພໍ່ແມ່ພີ່ນ້ອງ ສາວນາງກະໄດ້ຄຸຍຖາມເບິ່ງນ້ອງເພິ່ນເລື່ອງຂາເພິ່ນນັ້ນແຫຼະ ເປັນຈັ່ງໃດເນາະ. ສາວນາງກະຊິຖາມຊິໄຖ່ເບິ່ງລູກ. ອັນ ພ້າວຢາກເມືອຈົນລືມບໍ? ແມ່ນ ຈົນລືມ ເພິ່ນລືມແລ້ວນະ ຈົນລືມຮອດໃບອັນນັ້ນ ພໍ່ແມ່ພີ່ນ້ອງ. ເພິ່ນຄາແຕ່ຢາກ ພ້າວຢາກເມືອແຮງ ອຸກກະລຸກ. ເມືອຮອດຈັກໂມງຈ້ະມື້ນະ? 10 ໂມງ 12 ໂມງນີ້ແຫຼະ ປະມານນີ້ແຫຼະ. ຈັກໜ້ອຍຊິເອີ້ນນາງໝວຍມາຄຸຍນຳ ເພິ່ນຍັງໄປເຂົ້າຫ້ອງນ້ຳ. ປະມານ ແມ່ນ ໄຄແນ່ລະ. ກິນເຂົ້າກັບຫຍັງ? ຍັງບໍ່ໄດ້ກິນ ເພາະວ່າມື້ອື່ນນີ້ເປັນມື້ຜູກແຂນເດ້ ເພິ່ນກະເລີຍແລ່ນວຽກກ່ອນ. ໂອ້ ຍັງມື້ຜູກແຂນນະ ພໍ່ແມ່ພີ່ນ້ອງເອີຍ ມື້ອື່ນຫັ້ນ ນ້ອງກະແຕເພິ່ນເວົ້າ ເພິ່ນຊິຜູກແຂນເອົາເຈົ້າ. ແມ່ນ. ຜູກຂວັນນັ້ນນະ. ຫັ້ນກະດີແລ້ວລູກເອີຍ ເພິ່ນກະຮັກແພງເຮົາຊ່ຳນັ້ນ. ຜົວໄປທາງໃດຊະຜົວຫະ? ອອກນອກ ອອກໄປຊື້ປາ. ເອົາເຄື່ອງ ເອົາໂຕະ ເອົາຫຍັງ. ໄຄແນ່ແລ້ວລະວ່າແຂງຂາຫະ? ໄຄແນ່ແລ້ວ ມັນແຫ້ງແລ້ວ ມັນແຫ້ງກວ່າເກົ່າແລ້ວ ມັນກະບໍ່ໄດ້ບວມແລ້ວລະວ່າ ບັດນີ້ມັນກະໂຍບຫຼຸດກວ່າເກົ່າອີກ. ແມ່ນ ໂຍບລົງແລ້ວ. ກະດີແລ້ວລູກເອີຍ ແນວໃດກະຄິດຮອດກະໂທຫາກັນນີ້ແຫຼະ ແມ່ກະຄືຊິບໍ່ໄດ້ໄປແລ້ວ ມັນໄກແຮງແຫຼະ. ໄກອີ່ຫຼີ ດຽວມື້ອື່ນຖ່າຍຄລິບສົ່ງໃຫ້ເບິ່ງດອກ. ໂດຍ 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 ຖ່າຍຄລິບມາ ສົ່ງມາໃຫ້ແມ່ເບິ່ງແດ່. ໂດຍ ໂດຍ. ເວົ້າບໍ່ນຳນ້ອງໝວຍ? ເວົ້າ ເວົ້າ. ມານະແມ່ ມາເວົ້ານີ້. ເອົາ ເອົາ ນົບກ້ອງ. ສະບາຍດີ. ໂດຍ ສະບາຍດີ. ເອົາ. ໂອ້ໂຫ. ຄົນຊື່ກັນເນາະ ບໍ່ແມ່ນວ່າຫຍັງຊື່ກັນໄດ້. ເປັນແນວໃດ? ວ່າໂຕເປັນແນວໃດ? ຄົນເຈັບ ຄົນເຈັບມາຖາມກັນ ຄົນເຈັບມາຖາມກັນ ພໍ່ແມ່ພີ່ນ້ອງ. ເປັນຈັ່ງໃດ ມາຖາມນຳກັນວ່າເປັນຈັ່ງໃດ ວ່າໂຕເດ້ ແຕ່ວ່າໄຄແນ່ແລ້ວ ມັນກະແຫ້ງແລ້ວ ບາດອີ່ຫຍັງກະ ໄດ້ຫຍັງກິນເຂົ້າແລງ? ຕຳຫົວຈັງໄຄ ຕຳແຈ່ວຫົວຈັງໄຄ. ອີຫຼ້າເພິ່ນລົງວັດ ເພິ່ນລົງໄປຊ່ອມພອນອັນນັ້ນແຫຼະ ອີຫຼ້າ ຍັງບໍ່ໄດ້ຂຶ້ນມາໄດ໋ນີ້ ເພິ່ນເວົ້າຢູ່ແຊັດມາ ມາເອົາເຮົາເດີ ເຮົາບໍ່ໄດ້ກ້າເມືອເດີ ເພິ່ນວ່າ. ມັນມືດແຮງ ເລີຍ ມັນມືດ. ລ້າງຢູ່ບໍ່ແຜມື້ນີ້ຫະ? ລ້າງຢູ່ພີ້ນະ ພະຍາຍາມລ້າງທຸກມື້ ເພາະວ່າເຮົານອນແດ່ ຂີ້ຝຸ່ນອີ່ຫຍັງມັນເຂົ້ານະ ເພາະວ່າເຮົາບໍ່ໄດ້ພັກຄືເກົ່າແລ້ວຫັ້ນນະ. ລ້າງຄູ່ມື້ເອົາລູກເອີຍ. ແມ່ນ ເຮົາກໍເລີຍລ້າງຄູ່ມື້ ເພາະວ່າມັນພັນບໍ່ໄດ້ແລ້ວ ເພາະວ່າມັນພັນແລ້ວມັນຄັນຫັ້ນນະ. ມັນຊິເຊົາແຫຼະ ຈະພະຍາຍາມ ເຈົ້າຢ່າກິນປາແດກເດີ. ບໍ່ໄດ້ກິນ. ມື້ຄືນນີ້ກະເພິ່ນຕຳໝາກແຕງຢູ່ ວ່າຍ່າກໍບໍ່ໄດ້ກິນປາແດກຫັ້ນນະ. ກິນນຳເພິ່ນໄດ້. ບໍ່ກິນລູກເອີຍ ໂຕໃດເຮົາກິນບໍ່ໄດ້ແລ້ວເຮົາກໍບໍ່ກິນ ເພາະວ່າມັນບໍ່ໄດ້ໄດ໋ ບາດມັນຢາກດີ ມັນຕ້ອງຄັນໄດ໋ລູກເອີຍ. ແມ່ນ ຄັນຫັ້ນແຫຼະ ແບບມັນເຍາະໃຫ້ເກົາຫັ້ນນະແມ່. ເກົາມັນເຍາະ ນີ້ກໍໄດ້ ໂອ້ຍ ແບບຄັນເດ້ວ່າ. ອົດເອົາ ອົດເອົາລູກເອີຍ ບໍ່ເກົາໄດ໋. ເປັນເງິນໃໝ່. ລຸງເພິ່ນກໍມາ ເພິ່ນກໍເມືອ ເພິ່ນມາມື້ນັ້ນ ເພິ່ນກໍຕື່ນເຊົ້າມາເພິ່ນກໍເມືອ ແລ້ວກໍໄດ້ຍິນເພິ່ນຜູກແຂນນ້ອງ ເພິ່ນກໍມາໃໝ່ອີກ. ຫານເພິ່ນກໍຊ່ຳນັ້ນລະລູກເອີຍ ເພິ່ນກໍດີນຳເຮົາ. ເພິ່ນກໍໄດ້ເບິ່ງເຮົາ ໄດ້ອາບນ້ຳອາບໃນແລ້ວບໍ່ ເມືອພຸ້ນຫາ? ອາບ ເພາະວ່າທີ່ໜາວໆ ເພາະວ່າມື້ອື່ນຈະໄດ້ໄປສູ່ຕົ້ນນ້ຳເດ້. ນຶກວ່າເຊັດເອົາແຕ່ໂຕກໍພໍ. ອາບ ເພາະວ່າເດີນບໍ່ໄຫວ ຄັນຍັງຍຸກຍິກໆ ໂອ້ຍ ໂອ້ຍ ມັນຂາວຢູ່ບໍ່ສຽງ? ຂາວເລີຍ ກໍເລີຍວ່າຫາແນວມາພັນ ອັນນີ້ນະ ພັນ. ນີ້ພໍ່ແມ່ພີ່ນ້ອງ ອັນນັ້ນມາພັນ ອັນນັ້ນເອົາ. ໂທຄຸຍກັບນ້ອງເພິ່ນ ຖາມເພິ່ນ ບອກນ້ອງເພິ່ນນີ້ແຫຼະ ພໍ່ແມ່ພີ່ນ້ອງ. ສາວນາງ ຢ້ານນ້ອງມາແລ້ວບໍ່ຈັກ ເຈົ້າກໍໄປລັດເອົານ້ອງໄປ. ເຕັງໄປເອົານ້ອງກ່ອນເດີແຕ່ ມື້ໜ້າຄຸຍກັນໃໝ່. ວ່າ ດຽວເນາະ. ກະແຈຢູ່ອັນນັ້ນພຸ້ນເນາະ ກະຟັງຄວາມເພິ່ນແຫຼະລູກເອີຍ ເພິ່ນນັ້ນກະເພິ່ນບໍ່ໃຫ້ກິນ ເຮົາກະບໍ່ກິນ ເພາະວ່າເພື່ອເຮົາເອງຫັ້ນແຫຼະ ຟັງຄວາມເພິ່ນກະໄດ້ ເພາະວ່າເຮົາຊິໄປກິນທົ່ວທີບມັນກະບໍ່ໄດ້ລູກເອີຍ ນ້ຳໝອກ. ເພິ່ນກໍໄປພ້ອມລູກເຂີຍເຈົ້າແຫຼະ ໄປຊື້ອັນນັ້ນອັນນີ້ມາໃຫ້ ເອົາເງິນເພິ່ນໄປຊື້ມາໃຫ້. ອັນຢູ່ນອກແຮງບໍ່? ຢູ່ເຂົ້າໄປບ້ານເຮົາ ມີຮ້ານຄ້າແບບບ້ານເຮົານີ້ບໍ່? ມີຮ້ານຄ້າຢູ່ໃກ້ເຮືອນນີ້. ຮ້ານຄ້າກັບເຮືອນຍ່າໂຕເອງ ແບບ ຂ້າງເຮືອນກໍມີເຮືອນຍ່ານະ. ແຕ່ດອງເມືອພຸ້ນເພິ່ນກໍໄປຫາຢູ່ຫາກິນແລ້ວເນາະ ເປັນໃດເພິ່ນຢູ່ດີມີແຮງບໍ່ໃນດອງກໍໄດ້? ດີ ຈັກເພິ່ນໄປໃສແຫຼະ ເພິ່ນວ່າຖາມຫາວ່າແມ່ນາງບໍ່ ເພິ່ນວ່າ. ແມ່ນາງ. ລ້າງ ພະຍາຍາມລ້າງຮັກສາເອົາແລ້ວລູກເອີຍ ບໍ່ຢ້ານຂີ້ຝຸ່ນໄປສັງຖືກ ມັນແຮງອັນນັ້ນ ໃຫ້ມັນດີໄວໆ. ກັບຍ່າງຫັ້ນ ໂຕກະຢ່າຍ່າງດຸຫຼາຍ ເຮົາຍ່າງດຸຫຼາຍມັນຄົດໄດ໋ລູກເອີຍ. ບໍ່ຍ່າງກໍຕອນເຊົ້າກັບຕອນປວດຖ່າຍ ເທົ່ານັ້ນ. ກັບແລງເຮົາໜ້ອຍໜຶ່ງຫັ້ນນະ. ບໍ່ໃຫ້ ບໍ່ພ້າວຄ້ຳແຮງ ເອົາໄມ້ຫັ້ນແຫຼະຄ້ຳໄວ້ທາງເບື້ອງເຈັບຫັ້ນ. ແມ່ກໍນອນໂປ້ວ່າເມືອລະ ຈົນບໍ່ໂທຫາແມ່ເນາະ ວ່າລືມລະບໍ່ວ່າ. ໂທກໍບໍ່ຢາກມີສັນຍານໂທລະສັບ ຄືໂທລະສັບອ້າຍບອຍ. ໂທລະສັບກໍມີສັນຍານຢູ່. ກໍເອົາເຄື່ອງນັ້ນແຫຼະລູກເອີຍ ຂໍມາເປັນໃໝ່. ເອົາເຄື່ອງນັ້ນແຫຼະ ເພາະວ່າເຄື່ອງນີ້ມັນກໍໂທໄດ້ຢູ່ ບັດສຽງເພິ່ງແລ້ວມັນກໍສັນຍານຢາກຕັດໄປຫັ້ນນະ. ດີແລ້ວ ແມ່ກໍດີໃຈນຳເຈົ້າ ຄືນ້ອງມວຍເພິ່ນກະນັ້ນແຫຼະ ແມ່ກະ ດີໃຈ ເພາະວ່າມັນຖືກແລ້ວຢານີ້ ມື້ອື່ນກໍຊິໄດ້ໄປຕໍ່ຢາອີກແລ້ວແມ່ ໄປແຕ່ເດິກອີກແລ້ວ. ຕໍ່ຢູ່ພຸ້ນນະ? ເອີ ຢາມັນເບິດແລ້ວເດ້ ເພິ່ນໃຫ້ກິນເບິ່ງ ຄັນວ່າມັນຖືກແຫຼະໄປຕໍ່ໃໝ່ ຄັນມັນບໍ່ຖືກກໍເພິ່ນໃຫ້ໄປປ່ຽນ ເພິ່ນເວົ້າ. ຄັກຖືກເນາະ? ຖືກ ມັນວ່າໄຄແນ່ ມັນເວົ້າວ່າມັນບໍ່ໄດ້ເປັນວິນຄືແບບມື້ນັ້ນແລ້ວ ມັນກໍບໍ່ໄດ້ເມື່ອຍແຮງ. ອັນນີ້ບາດກະແມ່. ໃສ? ເອີ ຫັ້ນເດ ພໍ່ແມ່ພີ່ນ້ອງ ມັນກະແຫ້ງ ມັນແຫ້ງແລ້ວ ພໍ່ແມ່ພີ່ນ້ອງນະ ບາດເພິ່ນ ອັນນີ້ນະ ເອົາໄພ້ມາຫຍິບອອກກໍຈົນໄດ້ແລ້ວ ຢູ່ຫວ່າງນີ້ນະ. ເອີ ອັນນີ້ກະ ຂານີ້ນະ ແລ້ວ ລົງມານີ້ນະ ມັນຍັງຢາກປຽກໆຢູ່ ເພາະວ່າມັນເປັນໂປໆຂຶ້ນນະແມ່ ຈັກມັນເປັນແນວໃດ. ມັນກະແຫ້ງແລ້ວ ພໍ່ແມ່ພີ່ນ້ອງນະ ບາດນ້ອງ ແມ່ນແຫ້ງແລ້ວນະ. ມັນແຫ້ງແລ້ວເດ້ຫັ້ນ ອັນນັ້ນລະພະຍາຍາມ ຂາມັນກະແວບລົງແລ້ວເດ້ລູກເອີຍ. ແມ່ນ ຂາກໍແວບແລ້ວ. ຫົວເຂົ່າມັນກໍເລີ່ມສ່ຳກັນແລ້ວເດ້. ແມ່ນ ເດ້. ມັນກະສ່ຳກັນແລ້ວເດ້ ຫັ້ນມັນກະໄຄແລ້ວ ສ່ຳນັ້ນລະກະບໍ່ເປັນຫຍັງ ບາດນີ້ຫາ ລອດແລ້ວ ບາດນີ້ຫາ ໄຄແລ້ວແມ່ກະ ຕອນນັ້ນຕິ ອຸກອັ່ງທັງກະເທ ຈັກຊິເຮັດແນວໃດ ໂອ້ຍ ເມື່ອຍ ເມື່ອຍໄປຈັກແນວເຮັດແຫຼະ ເຮົາອຸກຫຼາຍຢ່າງ ຈັກ ແຕ່ພວມຍັງບໍ່ຜ່າ ນີ້ມັນກະໄຄແລ້ວລູກເອີຍ ສ່ຳນີ້ແຫຼະ. ອັນນັ້ນແລ້ວ ຄືສາວໄລເພິ່ນເວົ້າວ່າ ເອີ ບັດນ້ອງແຕເມືອບ້ານຍ່າ ບັດເປັນຫຍັງ ເພິ່ນວ່າ ຈະງາມຂຶ້ນ ອັນນັ້ນອັນນີ້ຂຶ້ນວ່າ ເພາະວ່າມັນບໍ່ມີແນວຄິດເດ້ເນາະ ຜ່າເຮົາກໍໄດ້ຜ່າ ບັດເຮົາຢູ່ໂຮງໝໍມີແຕ່ແນວຄິດ. ແມ່ນລູກເອີຍ ແມ່ນ ເຮົາກໍຄິດໃຊ້ຈ່າຍເຮົາ ມັນບັດເຮົາບໍ່ມີນີ້ແຫຼະລູກເອີຍ ໃຊ້ຈ່າຍຫຼາຍຢ່າງ ບໍ່ຈັກຢູ່ບໍ່ຈັກກິນ. ຕອນເດັກແຮ່ງຄິດຫຼາຍວ່າ ເອີ ເງິນຊິພໍບໍ່ ວ່າເງິນໂຕທີ່ເຂົາເອົາມາໃຫ້ແນວນີ້ຫັ້ນນະ. ແມ່ ມັນບໍ່ພໍອີ່ຫຼີ ກໍເລີຍວ່າບໍ່ມີຜູ້ໃຫຍ່ໃຈດີຊ່ອຍຫັ້ນນະ. ນັ້ນແຫຼະ ແມ່ກໍອຸກນຳເຈົ້າຕອນນັ້ນແຫຼະ ວ່າເງິນຊ່ຳນີ້ມັນບໍ່ພໍ ແມ່ກໍຈັກຊິເຮັດແນວໃດ ວ່າ ໂອ້ຍ ພາວະນາໃຫ້ມີກໍຍັງດີຢູ່ ຍັງວ່າສາທຸບຸນ ຜູ້ໃຫຍ່ເພິ່ນຊ່ອຍມາອີກ. ນັ້ນແຫຼະລູກເອີຍ ກໍເຈົ້າກໍນຶກໃສ່ບຸນຄຸນຂອງເພິ່ນ ເຮົາຕອບແທນເພິ່ນບໍ່ເບິດ ຫາກະຢ່າມັນ ເຮົາກໍສ້າງຄວາມດີຕໍ່ໄປລູກເອີຍ ພະຍາຍາມໃຫ້ ກໍໜາວອີກແລ້ວມື້ນີ້ຫາ. ລົມບໍ່? ເອີ ພະຍາຍາມເຮົາກໍເຮັດ ລົມບໍ່ຢູ່ພຸ້ນກໍໄດ້? ບໍ່ ລົມບໍ່ແຮງ ລົມຄ່ອຍ ໆ ລົມແຮງເດ້ຢູ່ພີ້ ໜາວກວ່າມື້ນັ້ນອີກຢູ່ພີ້ຫາ. ແບບດຽວກັບປູ່ຍ່າເພິ່ນດີນຳເຮົາຊ່ຳນີ້ ເຮົາກໍສາທຸລູກເອີຍ ບໍ່ໄດ້ມີບ່ອນເພິ່ງພາອາໄສ ຈັກຊິເຮັດແນວໃດ. ລູກເຂີຍເຈົ້າມື້ນີ້ກໍລົງຫ້ວຍເບິດມື້ ມື້ນີ້ກໍໄປກໍເພິ່ນວ່າ ເຮົາຢູ່ໂຮງໝໍຫຼາຍມື້ຫຼາຍທິດ. ໄປໄດ້ຫຍັງຫາເພິ່ນຫາ? ເພິ່ນກໍໄປນຳໝູ່ນຳຄູ່ ໄປນຳພໍ່ເພິ່ນຫັ້ນແຫຼະ. ເອີ ໄປຫາກິນບໍ່? ແມ່ນ ເພິ່ນໄປຫາຢູ່ຫາກິນແຫຼະ ມາແລ້ວກໍບໍ່ໄດ້ຢູ່. ດີແຫຼະ ມັນຢູ່ພຸ້ນ ມັນບໍ່ອຶດແນວກິນ. ແມ່ນ ບອກເມຍວ່າຢູ່ນີ້ແມ່ເດີ. ແມ່ກໍ ແມ່ເລີຍວ່າ ໄດ້ ແມ່ກໍຊິໄປແລ່ນວຽກ. ເອີ ປ້າຢູ່ຜູ້ດຽວນີ້ແຫຼະວ່າ ລູກກໍໄປເປັນແລ້ວວ່າ. ຟັງແດ່ ກໍປ້າເພິ່ນຢູ່ຜູ້ດຽວ ແມ່ພີ່ນ້ອງ ເຂົາຢູ່ນຳຫຼາຍມື້ແລ້ວ ນ້ອງບອຍເພິ່ນກໍໄປຫາກິນແຫຼະ. ໂອ້ຍ ໄປແລ້ວ ບໍ່ຢູ່ແລ້ວ ເພິ່ນວ່າໄປກ່ອນວ່າມື້ນີ້. ເອີ ປູ່ລາວກໍເມື່ອຍແຫຼະເນາະ ວ່າປູ່ລາວກໍເມື່ອຍຄືກັນແຫຼະ ລາວກໍໄດ້ໄປຢູ່. ຄັນໄປຢູ່ກໍເຫິງຫຼາຍ ໄປຢູ່ຊັ້ນນັ້ນກວ່າຮອດເປັນ 3-4 ເດືອນເພິ່ນ. ແມ່ນ ມັນເຫິງອັນນີ້. ກຳລັງມາຫວ່າງຄ່ຳນີ້. ເອີ ມາແລ້ວກໍໄປຊື້ປານິນອີກ ວ່າຊິເຮັດຜູກແຂນມື້ອື່ນຫັ້ນແຫຼະ. ຫາກໍບໍ່ໄດ້ ຫາແຕ່ເອົາແຕ່ປູ່ຍ່າໂຕເອງ ເປັນພີ່ນ້ອງ ພີ່ນ້ອງທາງຍ່າຫັ້ນແຫຼະ. ເຮັດພໍໃຫ້ເອີ້ນຂວັນມາໄປສູດລົດນ້ຳ. ເອີ ໄປເຮັດອັນນັ້ນລະລູກເອີຍ ສູດລົດນ້ຳ ແລ້ວກະມາແລ້ວກະຮັບໂຊກ. ເຮັດອັນມັນນັ້ນຊະ ເຮັດອະໄລຊະ ແມ່ກະ ຂໍອວຍພອນໃຫ້ເຈົ້າດີຊະ ໃຫ້ດີໃຫ້ເຊົາ ໃຫ້ສຸຂະພາບເຂັ້ມແຂງລູກເອີຍ ເຈົ້າກໍໄດ້ ໃຫ້ມັນຫາຍຊະ ສິ່ງທີ່ມັນບໍ່ດີແລ້ວໃຫ້ມັນຫາຍໄປນຳປີເກົ່າ ຕ້ອນຮັບປີໃໝ່ໄປເລີຍ. ແມ່ກໍອວຍພອນໃຫ້ເຈົ້າສຸຂະພາບຮ່າງກາຍແຂງແຮງ ໃຫ້ຮັກແພງກັນຕະຫຼອດໄປ ຢູ່ນຳຄອບນຳຄົວກໍໄດ້ ຕົວໃດມັນອັນນັ້ນກໍໄດ້ ໃຫ້ສຸຂະພາບເຈົ້າເຂັ້ມແຂງເດີລູກເດີ ແຕ່ນີ້ຕໍ່ໄປ ຄິດສິ່ງໃດໃຫ້ເຈົ້າໄດ້ສິ່ງນັ້ນ ປາດຖະໜາສິ່ງໃດກໍຂໍໃຫ້ເຈົ້າໄດ້ສິ່ງນັ້ນລູກເອີຍ. ນອນຫຼັບໃຫ້ເຈົ້າໄດ້ເງິນໝື່ນ ນອນຕື່ນໃຫ້ເຈົ້າໄດ້ເງິນແສນ ໃຫ້ເຈົ້າປ່ຽນຈິດປ່ຽນໃຈເປັນຜູ້ໃໝ່ ບາດນີ້ໃຫ້ອາຍຸໝັ້ນຍືນ ໝັ້ນຍືນ. ສາທຸ ຂອບໃຈເດີ. ໂດຍ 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 ແມ່ກໍຮັກແພງເຈົ້າຄືເກົ່າຫັ້ນແຫຼະ ມີຫຍັງກໍຕົວໃດມັນນັ້ນກໍໂທມາຖາມແມ່ ປຶກສາແມ່ລູກເອີຍ. ກໍຄືແມ່ບອກແຫຼະ ທັງຄວາມເພິ່ນ ຕົວໃດມັນບໍ່ຖືກບໍ່ຕ້ອງ ກໍກັບລູກກັບຜົວເຮົາກໍປັບໃສ່ກັນລູກເອີຍ. ຕົວໃດມັນນັ້ນ ຄຳວ່າກຸ້ມໃຈ ບໍ່ມີຜູ້ເວົ້າຜູ້ວ່າ ແລ້ວກໍໂທມາຫາແມ່ ມາຖາມແມ່ ປຶກສາແມ່ ແມ່ກໍໃຫ້ຄວາມປຶກສາເຈົ້າຄືເກົ່າ. ເຮັດຈັ່ງໃດແຫຼະ? ໂດຍ ໂດຍ ສະບາຍດີນ້ອງ ເປັນຈັ່ງໃດ? ໄຄແນ່ແລ້ວນ້ອງເອີຍ. ຂ້ອຍກະບອກເພິ່ນໄວ້ນັ້ນແຫຼະນ້ອງເອີຍ ຝາກຝັງເຈົ້າແຫຼະ ຂ້ອຍກະໄດ້ຈະມາບອກລູກຢູ່ ໃຫ້ເພິ່ນເຊົາໄວໆ ວ່າຕົວໃດນັ້ນກະຍ່າບອກກະຝັງເພິ່ນລູກເອີຍ ປາແດກປາຫຼາ ຂ້ອຍບອກວ່າຢ່າກິນເດີລູກເດີ ວ່າຢ່າມັນຜິດ. ບໍ່ໄດ້ໃຫ້ເພິ່ນກິນດອກ ມື້ນີ້ແມ່ກໍແກງໜໍ່ໄມ້ອີ່ສູ່ເພິ່ນກິນນະ ບໍ່ທັນໄດ້ກິນ. ດີແລ້ວນ້ອງເອີຍ ຈັກຊິເຮັດແນວໃດ ເບິ່ງເອົາແຫຼະເຈົ້າ ວາສະໜາເຈົ້າແລ້ວນີ້. ອັນນີ້ວ່າເຮັດຈັ່ງໃດຊະ ວາສະໜານຳກັນນັ້ນແຫຼະ. ນັ້ນແຫຼະ ຍັງວ່າຂ້ອຍກໍໄດ້ ໂອ້ຍ ວ່າກໍດີໃຈນຳລູກແຫຼະ ເພິ່ນຊ່ຳນັ້ນແຫຼະກໍໄດ້. ແມ່ນ ພໍ່ເພິ່ນກໍມາເຮັດງານຢູ່ໝ່ອງເກົ່ານັ້ນເດ້ດອກ. ເອົາ ພໍ່ເພິ່ນລົງໄປແລ້ວບໍ່ດອງ? ເອົາ ມັນບໍ່ມີສັນຍານທາງລາວນະ ວ່າພໍ່ນ້ອງກະແຕເພິ່ນລົງໄປແລ້ວ. ເອົ້າ ແມ່ນ ເອົ້າ ແຕ່ບໍ່ໄດ້ມາຫາພວກຂ້ອຍດອກ ໄດ້ຍິນແຕ່ເຂົາເຈົ້າເວົ້າພຸ້ນ. ເອົ້າ ຂ້ອຍກໍຍັງບໍ່ຮູ້. ກໍມາເວົ້າໃຫ້ລູກແຫຼະ ເວົ້າໃຫ້ລູກນີ້ ລູກສາວນີ້ ຄັນຈັ່ງຊີ້ຂ້ອຍກໍ ກະຢ່າເຂົາ ເພາະວ່າເຮົາກໍເຈັບເປັນຢູ່ ເຮົາຊິເອົາເງິນມາ ຫາຊິເອົານຳລູກກໍໄດ້. ໃຊ່ ມັນບໍ່ຢາກມີສັນຍານທາງເຂົາໃນດອງ. ມາແລ້ວ ມາ ມາແຕ່ດົນແຫຼະ. ຫຼາຍມື້ແລ້ວ. ເອົ້າ ມາເຖິງເມຍເພິ່ນນະ. ອ້າວ ເພິ່ນເຫັນແຕ່ເພິ່ນອັນຜູກ ອັນໄປສອນຂວັນ ແລ້ວເພິ່ນກໍເອົາຂວັນນ້ອງກະແຕມາມ້ຽນນຳຂ້ອຍ. ຂ້ອຍກໍເຫັນຢູ່ວ່າເຄື່ອງເພິ່ນຢູ່ໃນລົດຈັກ ຂ້ອຍກໍບໍ່ຮູ້ວ່າເພິ່ນຊິໄປໃສ ບໍ່ທັນໄດ້ຖາມຫຍັງ ເອົາມາຍື່ນໃຫ້ຂ້ອຍແລ້ວກໍໄປໂລດ. ຂ້ອຍຖາມວ່າ ອ້າວ ເຈົ້າຄືບໍ່ສອນແລ້ວ ເຈົ້າຄືບໍ່ລົງໄປຜູກເລີຍ ເຂົາເວົ້າຫັ້ນ ເພິ່ນກໍບໍ່ໄດ້ຕອບ. ບໍ່ມີສັນຍານ ບໍ່ມີສັນຍານທາງເຈົ້າດອກເອີຍ. ແມ່ນ ບໍ່ມີສັນຍານເນາະ. ອີຫຼ້າເຮັດຫຍັງລະດຽວນະຫາ? ຢາກໄປທາງໃດແຫຼະ? ໄປອາບນ້ຳບໍ່? ນ້ອງກະແຕໄປອາບນ້ຳບໍ່? ບໍ່ເດ້ ນັ່ງຫຼິ້ນນຳຫຼານນ້ອຍຢູ່. ເອົາໃຫ້ເພິ່ນມາອັນສະບາຍດີກ້ອງກ່ອນ ນົບກ້ອງແລ້ວຊິລາເພິ່ນໄປ ສັນຍານມັນບໍ່ດີ. ນັ້ນແຫຼະລູກເອີຍ. ສະບາຍດີກ້ອງລູກ. ໂດຍ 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 ຢູ່ດີມີແຮງເດີລູກເດີ. ໂດຍ ໂດຍ ບາຍບາຍ. ໂອເຄ ບາດແລໂທມາໃໝ່. ນີ້ແຫຼະພໍ່ແມ່ພີ່ນ້ອງ ໂອ້ ມາ ສາວນາງກະເນາະ ພໍ່ແມ່ພີ່ນ້ອງ ເພາະວ່າໂທຖາມເບິ່ງນ້ອງເພິ່ນ ໂທຖາມໂທໄຖ່ເບິ່ງວ່າເປັນຈັ່ງໃດ ກະດີຂຶ້ນແລ້ວ ພໍ່ແມ່ພີ່ນ້ອງ ບາດເພິ່ນກະໄດ້ ສາວນາງກະດີໃຈນຳລູກ ກະຂໍອວຍພອນໃຫ້ລູກຢູ່ດີມີແຮງເນາະ. ສາວນາງກະໃຫ້ເພິ່ນເຊົາໄວໆ ຫາຍໄວ ພໍ່ແມ່ພີ່ນ້ອງ ສາວນາງກະເປັນຫ່ວງຄືກັນ. ເອົາ ສຳລັບຄລິບນີ້ ສາວນາງກະຊິຈົບໄວ້ຊ່ຳນີ້ ກະຖ້າຕິດຕາມອີກຄລິບໜ້າ ພໍ່ແມ່ພີ່ນ້ອງ ວ່າເປັນຈັ່ງໃດມາຈັ່ງໃດ ຄືນ້ອງໝວຍເພິ່ນກະດີຂຶ້ນແລ້ວ ພໍ່ແມ່ພີ່ນ້ອງ. ຫາມື້ອື່ນ ສາວນາງກະຊິໄປຕໍ່ຢາອີກ ເພາະວ່າຢາກິນເພິ່ນເບິດແລ້ວ ພໍ່ແມ່ພີ່ນ້ອງ ເພິ່ນໃຫ້ກິນແຕ່ສອງມື້ສາມມື້ກະເບິດແລ້ວຢາ ມັນຖືກ ເພິ່ນວ່າ. ສາວນາງຖາມເພິ່ນກະວ່າ ເອີ ມັນກະຫຼຸດຜ່ອນເກົ່າແລ້ວແມ່ເອີຍ ເພິ່ນກະບໍ່ໄດ້ເມື່ອຍບໍ່ໄດ້ວິນຊ່ຳເກົ່າແລ້ວ. ສາວນາງກະຊິໄປຕໍ່ຢາໃຫ້ລູກອີກ. ສຳລັບຄລິບນີ້ກະຊິຝາກທາງຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກະຝາກກົດໄລ້ ກົດແຊ ກົດກຳລັງໃຈສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ. ກະຝາກໃຫ້ FC ຫຼາຍໆທ່ານເນາະ ໃຫ້ຕິດຕາມເບິ່ງຄລິບສາວນາງແດ່ ພໍ່ແມ່ພີ່ນ້ອງ. ເອົ້າ ໂຕໃດສາວນາງເວົ້າຜິດກະຂໍໂທດຂໍອະໄພເດີ. ສຳລັບຄລິບນີ້ສາວນາງກະຊິລາໄປແລ້ວ ພໍ່ແມ່ພີ່ນ້ອງ. ກາບສະບາຍດີ.